ພີ່ນ້ອງ. ມື້ນີ້ຂ້ອຍຕື່ນເຊົ້າເປັນພິເສດ. ສາຍນະ ຢູ່ນຳອີສິງ. ສາຍນະ ກໍຊິໄປມື້ແລງກໍໃຫ້ສິງມາຫາ. ວັນນີ້ມີພາລະກິດສຳຄັນພີ່ນ້ອງ. ມາຂຸດກະປູ. ເຮົາຊິໄປຖ່າຍ MV ເພງເນາະ ເພງໜຶ່ງ. ຝາກພີ່ນ້ອງຕິດຕາມແດ່ເດີ ທາງຊ່ອງຢູທູບໄຫປາແດກສະຕູດິໂອ. ບໍ່ທັນບອກຊື່ເພງ. ຊື່ເພງເດີ ຈັ່ງແຈ້ງຕາມຫຼັງ. ຖ້າຟັງຢ່າງດຽວ. ຕອນນີ້ເຮົາກຳລັງເດີນທາງໄປ. ຂ້ອຍບໍ່ເຄີຍຕື່ນແຕ່ເຊົ້າສ່ຳນີ້ຈັກເທື່ອ. ເອົາ ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດເລີຍເນາະ. ຮອດແລ້ວ ຮອດແລ້ວ ສະຖານທີ່ຖ່າຍທຳ. ນີ້ ເປັນທົ່ງນານີ້. ຕອນນີ້ຜູ້ກຳກັບເຮົາຮອດກ່ອນແລ້ວ. ສົງໄສຢູ່. ຖືນ້ຳ ຖືເຂົ້າ ຊື້ນ້ຳກ້ອນມາໄດ໋. ສົງໄສຢູ່ເດ້ນີ້ ວ່າແມ່ນຊິມາຍົວະໃຫ້ກ່ຽວເຂົ້າບໍ່ຈັກ. ເດ້ ຢູ່ນີ້ນະ. ຕອນນີ້ບໍ່? ໄປ ລົງໄປເບິ່ງກັນພີ່ນ້ອງ. ອັນນີ້ຄືສະຖານທີ່ເຮົາຊິຖ່າຍທຳເນາະພີ່ນ້ອງເນາະ. ເຂົ້າສຸກເຫຼືອງ ສົງໄສຊິໄດ້ ຢ້ານມີສາກກ່ຽວເຂົ້ານຳຢູ່. ຕອນນີ້ໄທເຮົາຮອດ ພົ້ນນ້ຳພົ້ນໃນ. ຍັງຊິອອກມາຢູ່ເດ້ ອັດນີ້ ຍັງຊິອອກມາເອົາເຄື່ອງ ຍັງບໍ່ໄດ້ເບິດ ບໍ່ ຍັງ ເຄື່ອງເສຍເດ້. ຖ່າຍຢູ່ໃສລະພຸ້ນ? ໂອ້ຍ ຮະ ອັນແຕ່ງໂຕພີ່ນ້ອງ. ແບບເຕັມທີ່ເນາະ. ນີ້ລະສາວບໍ່ມີນ້ຳເນາະ ນ້ຳລາວ ມີສະຕິກຢູ່ບໍ່? ໂອ້ຍ ບໍ່ມີ ມີແຕ່ເຈວ. ໂອ້ຍ ຕາຍໂລດບາດ. ໂອ້ ມັນກໍບໍ່ດີເທົ່ານັ້ນ. ນີ້ໆ ຫ້າມດອກນີ້ ນີ້ ຊິວາງກັນເລື່ອງນາງເອກ MV ແລ້ວ ເຮົາຊິມີກວາດມີຈັບຊິບໍ່? ຕອນນີ້ກຳລັງແຕ່ງໂຕແລ້ວພີ່ນ້ອງ. ກຳລັງຊິເຂົ້າສາກ. ໂອ້ ເຫັນບໍ່ປະຕູ ເອົາສົ່ງເຂົ້າມາເລີຍວ່າຊິ ເອົາສົ່ງມາໃນກະບະລົດນະ ມີເຄື່ອງໃນກະບະ. ສະໜັບສະໜູນໂດຍເຂົ້າຈີ່ໃສ່ນົມ. ນີ້ບໍ່ເຄີຍເຂົ້າສະໜັບສະໜູນໄດ້ ຊື້ຊັ້ນແດ່ ໃຜເອົາມານະ? ຮ້ານຊ່າງຕະແປງລົດ ທາງແວ່ ມຂ ເດີ ແປງລົດແປງຫຍັງກໍແວ່ເພິ່ນໄດ້. ເອີ ແຊບ ດີຂາດເລີຍ. ໂອ້ຍ ກ່ອນຊິເຂົ້າກອງພີ່ນ້ອງ ເອົາມາຊົນ ຊົນ. ຄິດໄອເດຍໄປນຳເດີ ສະບາຍໃຈເດີ ຢ່າໄປຟ້ອງໄວ້ໄດ້. ເບີໂທໃຫ້ລາວບໍ່? ສັ່ນເດ້. ຕາກ້ອງຂ້ອຍແຂນເນັກໄທ. ໄກ່ເຈົ້າກໍມີຊື່ຢູ່ບໍ່? ມີຢູ່ບໍ່? ສາຍາແຕ່ລະບັກເນາະ. ເບິ່ງການແຕ່ງໂຕຂອງຂ້ອຍພີ່ນ້ອງ. ຂີ່ລົດເບົາເດ້ ຂີ່ລົດເບົາ ອັດຕູ້ນີ້ເດີ ອັນນັ້ນຂອງຜູ້ຍິງນະ. ງາມ ແລະ ຕອນນີ້ກຳລັງກຽມກອງຖ່າຍພີ່ນ້ອງ. ບອກໄດ້ເລີຍ ພ້ອມຈະເປັນ ຖ້າຈະໂອເຄ ກໍພ້ອມໂອນ. ເພາະເຈົ້ານັ້ນເປັນຄົນລະທີ່ໂດນໃຈ. ໄປບໍ່ນ້ອງ ໄປເບິ່ງແມວໂພງ. ຕອນເຕັ້ນນັ້ນ ແບບມຸກຕະຫຼົກກໍຄືບັກກົບນະ ຫຼືວ່າມັນເຮັດຫຍັງກັນຈັກຢ່າງ ບັນດາຈະຄ່ອຍຈັດຕົງນີ້. ມີແຕ່ບາງຄົນຄືອັນເຮັດວຽກຢູ່ກະບໍ່ເຮັດແບບຢືນເຫຼີຫັ້ນນະ ເຂົ້າໃຈບໍ່? ອາລົມຢືນເຫຼີແນ່ເບິ່ງ ໃຜວ່າມາແຕ່ໃສວະ ແບບລາວບໍ່ມີຕົວຕົນ ຈັກລາວມາແຕ່ທາງໃດນະ ແບບເຫັນຫັ້ນນະ. ກ່ຽວເຂົ້າຫວາ? ຊຸດນີ້ກ່ຽວເຂົ້າຫວາ? ແນວໃດກໍໄດ້ ອັນນ່າ ຢາກໃຫ້ຖ່າຍ ຫາຍກໍ ນາທີ ຫາຍກໍຖ່າຍໃຫ້ໄດ້ງາມທີ່ສຸດ ເຟຣມງາມທີ່ສຸດ ເນັ້ນຄວາມງາມໂຕນີ້ເນາະ ໂຕລາວນີ້ເນັ້ນຄວາມງາມ ແລະພວກນີ້ມຸກຫຍອກກັນຈັ່ງນັ້ນ ມາບັດ ອັນນີ້ຄືຊັອດທີໜຶ່ງ ຊັອດສອງຄືມາຖ່າຍເອົາພວກນີ້ແນມ ພວກນີ້ຫຍອກກັນ ແມ່ນຮ່ວມເຟຣມກັນເບິດ ອັນນ່າ ແລະຊັອດສາມ ຊັອດສາມກໍຄືໂຕຊັອດສຸດທ້າຍແມ່ນເຕັ້ນຮ່ວມກັນເນາະ ຖ່າຍສາມຊຸດ ເຕັ້ນຊຸດໜຶ່ງຖ່າຍງາມລາວ ຜ່ານໄຫຼ່ໃຜກໍໄດ້ ຜ່ານໄຫຼ່ອັນຈີກໍໄດ້ ອັນນີ້ຜ່ານໄຫຼ່ໃຜກໍໄດ້ ມັນມີສ່ວນຮ່ວມນະ ກໍຊັອດທີໜຶ່ງແມ່ນລາວຍ່າງງາມຢ່າງດຽວ ແລ້ວກໍການຖ່າຍພາບກວ້າງ ແລ້ວກໍເຄິ່ງໂຕ ແລ້ວກໍແຄບໜ້າທີ່ລາວຫັນມາຍິ້ມໃຫ້ພວກນີ້ນະ ເພື່ອວ່າລາວຫັນມາຍິ້ມໃຫ້ພວກ ລົງເລີຍ ບໍ່? ປ່ອຍລົງເລີຍ ໄປ ຄືຢາກເປັນຄົນຕະຫຼົກບໍ່ລະ? ບໍ່ ມັນໄປກ່ອນຢູ່ແລ້ວ ຄົນບໍ່ພໍ ຄົນມັນບໍ່ພໍ ປານກາງ ແຄບໜ້າ ຫ້ອຍ ໃສ່ແອວ ອັນນີ້ຊີນທີໜຶ່ງສຳລັບລາວ ແລ້ວຕົວທີສອງມາບັດນີ້ ລາວມາຖ່າຍຜ່ານຫຼັງຊຸມເຈົ້າ ເຫັນແລ້ວກໍມາຖ່າຍຊຸມເຈົ້າເຕັ້ນຮ່ວມ ອັນນີ້ເຄື່ອງໃໝ່ເນາະ ແລ້ວກໍຜູ້ໃດຊິເລີນຳກັນເລີ ໝູ່ຄູ່ກໍສະໜັບສະໜູນເດີ ກົດໄລກົດແຊ ກົດຕິດຕາມ ແລ້ວກໍບັດນີ້ຕົວທີສາມ ຕົວສຸດທ້າຍກໍມາເຕັ້ນໂຮມກັນ ອັນຈະໄປທາງໃດບໍ່? ເຕັ້ນໂຮມກັນເປັນເພງດຽວ ເອົາເສື້ອມາໃຫ້ເດີ ເສື້ອໃຜກໍໄດ້ເດີ ມາປົກຫົວເດີ ເມກ ເອົາເສື້ອແຂນຍາວມາໃຫ້ເດີ ແຖວນີ້ ໄປເລີຍເດີ ມາປົກຫົວນີ້ ເອົາເກີບມາໃຫ້ນ້ອງເລີຍ ເຮັດແນວໃດກໍໄດ້ ຖ່າຍໃຫ້ລາວອອກມາໃຫ້ລາວງາມທີ່ສຸດ ໃຫ້ລາວງາມ ຍ່າງໄດ໋ ລາວຍ່າງມາທາງພຸ້ນບໍ່? ແມ່ນໆ ຍ່າງແລ້ວກໍ ຍ່າງແບບຄືຈະແບບຊົມວິວແບບເບິ່ງເຂົາເບິ່ງຫຍັງຫັ້ນນະ ແບບແມ່ນ ຂ້ອຍມາເກັບຜັກກະແຍງ ເກັບຫຍັງກໍໄດ້ນະ ຂອງຂ້ອຍ ຂ້ອຍເຮັດຫຍັງກໍຢ່າ ຂອງຂ້ອຍ ຈັກຂ້ອຍມາແຕ່ໃສບໍ່ຮູ້ດອກ ແຕ່ວ່າເຈົ້າ ນີ້ ໃຫ້ຮູ້ແຕ່ວ່າຊຸມເຈົ້າເຫັນ ນີ້ເດີ ຕອນຍ່າງ ພີ່ນ້ອງ ບັນຍາກາດ ເປີດຫຼິ້ນເພງຕົວຮັກໃໝ່ເຮົານີ້ນະ ການພັກທ່ຽງຂອງກອງຖ່າຍເນາະ ຝາກຕິດຕາມແດ່ເດີ ຜົນງານເພງຫຼ້າຄຳແພງ ນີ້ໝາກແຕ້ ແຕ້ບໍ່? ໝາກແຕ້ ບ້ານທີ່ເຈົ້າເອີ້ນໝາກຫຍັງນີ້? ໝາກແຕ້ ບ້ານເຂົາເອີ້ນ ຕອນຍັງນ້ອຍນີ້ຄຸກເຂົ່ານີ້ ນ້ຳເລືອດນີ້ຊຶມເລີຍນີ້ ຄຸກເຂົ່ານີ້ ເກັບໄປໃນຄູ ເອົາຄະແນນ ເອົາໃຫ້ຄະແນນໝາກ 10 ມາຄຸກເຂົ່າຕົວເອງຄວາມໂງ່ ຮຽນບໍ່ເກັ່ງ ແທກ ແທກອັນໃດ ບັນຍາກາດພັກທ່ຽງຢູ່ຮົ່ມກົກກະແຕ້ ນີ້ຄືສາວມາປະກອບໃນສາກ MV ເພງເນາະ ສາວງາມຈາກນະຄອນໄກສອນ ໄປນີ້ແຫຼະ ບ້ານໃດ ບ້ານນະຄອນໄກສອນ ບັນຍາກາດພັກທ່ຽງຢູ່ກອງຖ່າຍພີ່ນ້ອງ ກິນເຂົ້າທ່ຽງ ຄືມາກ່ຽວເຂົ້າເລີຍເນາະ ມາເດີ ມາເດີ ພັກທ່ຽງນຳກັນ ກິນເຂົ້າທ່ຽງ. ພີ່ນ້ອງ ຕອນນີ້ໄທເຮົາກໍຖ່າຍ MV ແລ້ວເນາະ ຖືວ່າເບິດຊີນການສະແດງແລ້ວ. ຄົນໃນງານກໍຄືຕົວນີ້ເນາະ ແຕ້ ຝາກພີ່ນ້ອງກົດໄລກົດຕິດຕາມຊ່ອງເຄີຍກົບເດີພີ່ນ້ອງເດີ. ເອົາ ຈັບໄວ້ແນວນີ້ເດີ.